ສະບາຍດີທ່ານຜູ້ຊົມ, ມື້ນີ້ຈະນຳພາທ່ານມາຮູ້ຈັກປະຫວັດຄວາມເປັນມາຂອງບຸນຫໍ່ເຂົ້າສະຫຼາກ. ບຸນຫໍ່ເຂົ້າສະຫຼາກເປັນບຸນປະເພນີທີ່ຖືວ່າເປັນປາງບຸນໜຶ່ງ, ເອີ້ນວ່າບຸນເດືອນ 10 ຫຼືວ່າຮີດທີ 10 ເປັນປະເພນີອັນມີປະຫວັດສາດຄວາມເປັນມາແຕ່ສະໄໝພຸດທະການ, ເຊິ່ງສະໄໝນັ້ນພະສົງສາມະເນນໃນສຳນັກຂອງພະພຸດທະເຈົ້າ ມີອຸປາສົກອຸປາສິກາມາເຮັດບຸນຖວາຍສັງຄະທານໃຫ້ແກ່ພະສົງສ່ວນໃຫຍ່, ເຊິ່ງຊາວພຸດກໍຢາກຖວາຍໃຫ້ແດ່ພະພຸດທະເຈົ້າ. ໂດຍເຫດນີ້ ພະພຸດທະອົງຈຶ່ງອະນຸຍາດໃຫ້ມີການຈົກສະຫຼາກ, ໂດຍວິທີເຮັດກໍຄືໃຫ້ພໍ່ອອກແມ່ອອກຈົກເອົາຊື່ຂອງພະສົງ, ຖືກອົງໃດກໍເອົາເຄື່ອງໄປຖວາຍອົງນັ້ນ. ຮີດຄອງປະເພນີອັນດີງາມດັ່ງກ່າວ, ພໍເມື່ອຮອດມື້ຂຶ້ນ 15 ຄ່ຳເດືອນ 10 ຂອງລາວທຸກໆປີ, ພໍ່ແມ່ປະຊາຊົນລາວ, ໂດຍສະເພາະແມ່ນຜູ້ທີ່ນັບຖືສາສະໜາພຸດ, ຈະພ້ອມກັນກຽມຈິດກຽມໃຈ ແລະ ຮັ່ງຫາກະກຽມເຄື່ອງວັດຖຸທານ, ເຂົ້າປາ, ອາຫານຫວານຄາວ, ພືດຜັກ, ໝາກໄມ້, ຄຳໝາກ, ກອກຢາ ແລະ ອື່ນໆ, ແລ້ວນຳເອົາວັດຖຸທັງໝົດນັ້ນມາຫໍ່ບັນຈຸໃສ່ໃນກວຍທີ່ສານດ້ວຍໄມ້ໄຜ່ ເປັນຫໍ່ໃຫຍ່ໆ. ພໍຮອດຕອນເຊົ້າຂອງມື້ຂຶ້ນ 15 ຄ່ຳເດືອນ 10 ເພັງ, ກໍນຳເອົາຫໍ່ວັດຖຸດັ່ງກ່າວໄປວັດ, ພ້ອມທັງຂຽນຊື່ ແລະ ນາມສະກຸນຂອງຕົນເອງຢ່າງລະອຽດລົງໃນຫໍ່ດັ່ງກ່າວ, ແລ້ວຈຶ່ງຖວາຍໃຫ້ແກ່ພະສົງສາມະເນນ, ພ້ອມທັງໃສ່ບາດຢາດນ້ຳ ແລະ ອຸທິດສ່ວນບຸນກຸສົນໄປຫາພໍ່ແມ່ຍາດຕິພີ່ນ້ອງ ແລະ ຜູ້ມີພະຄຸນຕ່າງໆທີ່ລ່ວງລັບໄປແລ້ວ. ສ່ວນຕອນຄ່ຳຄືນກໍມີການວຽນທຽນ ຫຼື ຟັງເທດສະໜາຕາມຮີດຄອງປະເພນີ, ຈຶ່ງຖືວ່າສຳເລັດພິທີ. ພ້ອມດຽວກັນນີ້, ຫໍ່ສະຫຼາກນີ້ເປັນປະເພນີທີ່ດີງາມ ເພື່ອປະຕິບັດບໍ່ໃຫ້ມີການແບ່ງຊົນຊັ້ນວັນນະໃນສັງຄົມ, ເປີດໂອກາດໃຫ້ພະສົງສາມະເນນ ແລະ ຍາດໂຍມທົ່ວໄປໄດ້ມີໂອກາດໄດ້ສ່ຽງໂຊກສ່ຽງສະຫຼາກຕາມຄວາມເໝາະສົມຕາມບຸບພະກຳ ຫຼື ບຸບເພຈະກະຕະປຸນຍະຕາ, ຄືເປັນຜູ້ທີ່ເຮັດບຸນຮ່ວມກັນມາແຕ່ຊາດປາງກ່ອນ, ເພາະວ່າບາງຄົນກໍເຄີຍໄດ້ເປັນພີ່ເປັນນ້ອງນັບບໍ່ຖ້ວນເນາະ. ອີກຢ່າງກໍເພື່ອໃຫ້ເກີດລະບົບທຳມາທິປະໄຕໃນໂຕ, ບໍ່ໃຫ້ມີຄວາມເຫຼື່ອມລ້ຳຕ່ຳສູງໃນສັງຄົມ. ບຸນຫໍ່ເຂົ້າສະຫຼາກແມ່ນຮີດຄອງປະເພນີທີ່ພໍ່ແມ່ປະຊາຊົນລາວຊາວພຸດພວກເຮົາເຄີຍປະຕິບັດສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນນີ້. ແນວໃດກໍດີ, ເພື່ອເປັນການອະນຸລັກຮັກສາ ແລະ ສືບທອດມູນເຊື້ອວັດທະນະທຳອັນດີງາມດັ່ງກ່າວ ໃຫ້ຄູ່ຄົນລາວຕະຫຼອດໄປ, ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ໂດຍສະເພາະແມ່ນຄົນຮຸ່ນໜຸ່ມ, ຈົ່ງພ້ອມໃຈກັນເອົາໃຈໃສ່ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມດັ່ງກ່າວນີ້ສືບຕໍ່ໄປ.